ເພື່ອນດ່າໝົດແລ້ວ ກໍນ້ຳກໍວ່າ ເຂົາບໍ່ຈຳເປັນ ເຮົາກິນນ້ຳປວດທ້ອງເບິ່ງ ບໍ່ດີຢູ່ແລ້ວ. ໂອ້ ຢາກກິນນ້ຳບໍ່? ຢາກກິນນ້ຳບໍ່? ເພາະວ່ານ້ຳກໍລວກ ໂອ້ຍ ດີ ມີໝໍ້ ພໍອຸ່ນໆ ສະເພາະ ດຽວຈະບອກເຂົາຕົ້ມໃຫ້ເດີ ກິນດຽວນີ້ບໍ່? ໂດຍ ກໍແມ່ນເຈົ້າໃຈ. ເພື່ອນດ່າໝົດແລ້ວ ກໍນ້ຳກໍວ່າ ເຂົາບໍ່ຈຳເປັນ ເຮົາກິນນ້ຳປວດທ້ອງເບິ່ງ ບໍ່ດີຢູ່ແລ້ວ. ໂອ້ ຢາກກິນນ້ຳບໍ່? ຢາກກິນນ້ຳບໍ່? ເພາະວ່ານ້ຳກໍລວກ ໂອ້ຍ ດີ ມີໝໍ້ ພໍອຸ່ນໆ ສະເພາະ ດຽວຈະບອກເຂົາຕົ້ມໃຫ້ເດີ ກິນດຽວນີ້ບໍ່? ໂດຍ ກໍແມ່ນເຈົ້າໃຈ ເຮືອນການມາ ສັດມັນມີກັນເຕີນດີ ສັດມັນ ສັດບິດ ບິດ ອັນເພາະວ່າໃຈເຮົາກັນຢູ່ເຮືອນກ່ອນ ບໍ່ມີເຊືອກໄຟໄປນີ້ນະ ຂໍວ່າບໍ່ໝົດເທື່ອ ເພື່ອນລາວເຂົາວ່ານີ້ ດຳແຕ່ໂປໂລສັນ ອັນໝື່ນບຶນໄດ້ຄວາຍລະຄວາຍ ໃສ່ດຳແຕ່ໂປຄວາຍຮອດ 100 ລ້ານ ລຸງຕາໃສ່ລ້ຽງໃຫ້ສີ່ໂລຮອດ 100 ລ້ານ ໝື່ນພັນຕົນກໍຄວາຍ ເຂົາບໍ່ເອົາໃສ່ເພິ່ນນີ້ລະ. ແຕ່ວ່າກ່ອນອື່ນ ເພິ່ນຄວາຍໂຕໜຶ່ງ ຂຶ້ນມາໂຄສະນາໄວ້ກ່ອນ ໄດ້ງົວໄດ້ຄວາຍຊົ່ວອື່ນ ຮອດ 100 ລ້ານ ໄຂ່ດຳ ຄຳແມ່ນຄວາຍໂຕບຶນທັງຄືນ ມົວແຕ່ຄວາຍແທ້ ແມ່ນອັນມາຂ້າງຖະໜົນບໍ່ແພ້ເພິ່ນນຸ່ນວ່າວິວ ແຕ່ວ່າຍອມຊົນໄພໂຮມມັນກໍວ່າ ລົດຖອດຖອນ ຖອນພະໄທໜີຜິດຊີວິດຕົນມາ ເອົາຖອນຜູ້ນັ້ນໄວ້ຕຸນຢູ່ພຸ້ນວ່າ ຄອນວ່າ ອັນພຸ້ນໆນັ້ນ ໃຜວ່າອັນ ແຕ່ວ່າອັນພະໄທກໍຖອນວ່າຫາຍທ່າວ່າອັນເຈົ້າ ຂໍວ່າຢ້ານຜິດ ເຮັດວ່າຜົມຫຸ່ນມາລົ້ນເຈົ້າ ຫ່ວງແຕ່ນ້ອງ ນ້ອງໃສ່ເສັ້ນຜົມ ຜົມວ່າອັນເປັນວິວແມ່ນເຂົາດາວເຈົ້າ ຊາຍນັກຂ່າວຂະນັ້ນກັນບໍ່ຮູ້ຂ່າວຄະດີ ເພາະວ່າວິວເຕັນກ່ອນວ່າມາ ເຂົາເປີດແຮງໆເນາະ ຈິມເນາະ ຊົມວ່າລົມພະຍາພີນີ້ ໃສ່ພະຍາພື້ນເຮົາບໍ່ໄດ້ຈູດບໍ່ໄດ້ຈີ້ນ້ອງນີ້ ຫ້ອງໝໍ້ແຕ່ນີ້ເຂົາວ່າເຈົ້າເຂົາບໍ່ມີແລ້ວ ຄັນນີ້ເຂົາຄົນເຂົາລັກເຂົາລົບເອົາ ຄືລົບພະຍາພື້ນເຮົາ ເຂົາເຈົ້ານີ້ ເຂົາວ່າ ໂອ້ຍ ດີແມ່ນໝໍ້ຫັ້ນເຈົ້າ ນ້ຳຫວານສີຂົມເປັນນ້ຳນົມອົ່ນດີ ວ່ານຸ່ນ ອັນນ້ຳນົມອົ່ນວ່າ ນ້ຳກະຕຸກແຕກຫີນແໜ້ນ ເຂົາວ່ານັ້ນ ຕັກນ້ຳໃຫ້ມັນເປື້ອນເປື້ອ ເປື້ອເປື້ອນໃຫ້ຢູ່ດາວ ດາວ ມື້ໜ້າມາປຸກບ່ອນກວ້າງກວ່ານີ້ເນາະ ປຸກສູງແດ່ເນາະ. ຂ້ອຍໃສ່ວ່າອັນມ້າງໄອ້ນີ້ບໍ່ໄດ້ ເຮັດຈັງຫຍັງ ມ້າງ ໃຫ້ນາຍບ້ານມາມ້າງ ຂໍວ່າ ໃຫ້ນາຍບ້ານມາມ້າງ ແລ້ວ ເພາະວ່າໝູ່ຕະລົງດິນແຕ່ກ່ອນ ມາເພິ່ນຂ້າງົວຕະຄວາຍຕະເອງນະ ເຂົາວ່າຍັງລົງກະຊິນໝູ່ເພິ່ນຜິດອັນ ພະຍາດອື່ນຢູ່ພຸ້ນນັ້ນ ວິວແຕ່ບ່ອນນັ້ນ ເມືອງຄົນດາວເຂົາດາວນີ້ ບ່ອນອັນທອນມາດິນ ໝົດຄະດິນຢູ່ ແລ້ວກໍລົງດິນບໍ່ໄດ້ ປີ້ງຈັກໜ້ອຍ ບໍ່ຄ່ອຍຈັກເດືອນ ແລ້ວກໍໝູ່ແທ້ໝູ່ວ່າຢູ່ນີ້ ບ້ານນີ້ບໍ່ໄກໂລຕານະ ຂ້ອຍຍັງບໍ່ໄກແທ້ ກໍຍັງບໍ່ແພ້ເບິ່ງ ເຖິງແຕ່ວ່າຫັ້ນເຈົ້າ ກິນເລີຍຂະໜົມນະ ກິນເລີຍ ບໍ່ໄດ້ຂາຍແຕ່ກ່ອນ ມື້ເຊົ້າບໍ່ພໍຂາຍແຕ່ກ່ອນ ລະລົບເອົາເຈົ້າເກົ່າ ເຈົ້າເອົາກັນຂາຍຖອດເອົາ ເຈົ້າເອົາ ເອົາດ້ວຍທຸກ ທຸກເບິ່ງທານນະ ເອົາເຈົ້າຈັກເອົາເຈົ້າ ບໍ່ມີຂະໜົມ ບໍ່ເອົາດອກ ບໍ່ເອົາ ນີ້ວ່າສັດເອົາກັນເຕີມມາກິນແຕ່ລະລາ ຖົງຂະໜົມບໍ່ມີຫຍັງ. ກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ຮູ້ສຶກມາບ້ານພູເລີນ ມາຢາມຜູ້ທີ່ຂັງຄອກເນາະ ແລ້ວກໍຊື້ໝີ່ ຊື້ຂະໜົມມາໃຫ້ຜູ້ທີ່ຂັງຄອກນັ້ນ. ມື້ນີ້ກໍຟ້າມືດຟ້າມົວ ຝົນຄ້າຍຊິຕົກ ບໍ່ສຶກໄປເບິ່ງເມື່ອກີ້ນີ້ແລ້ວ ແຕ່ວ່າເຫັນແບບວ່າຄອກຫັ້ນຈະເປັນຄອກຊູດິນ ແຕ່ວ່າພື້ນປຽກໝົດເລີຍເນາະ ພື້ນປຽກໝົດແລ້ວ ກໍໄດ້ມາລົມທາງຄອບຄົວ ລົມຄອບຄົວ ມາລົມຜູ້ເປັນປ້າ ແຕ່ວ່າພໍ່ແມ່ນີ້ເສຍແລ້ວເນາະ ມາລົມຜູ້ເປັນປ້ານີ້ ພະຍາຍາມວ່າຫາໄດ້ສ້າງເຮືອນໃໝ່ໃຫ້ລາວ ແຕ່ດຽວນີ້ລາວເວົ້າຜູ້ດຽວ ເວົ້າບັກແຮງໆ ສຽງບັກດັງເນາະ ເວົ້າບັກແຮງ ລາວເປັນໂລກວ່າຄຶດຫຼາຍກໍວ່າແມ່ນ. ອັນນີ້ຈະແມ່ນຜູ້ເປັນເອື້ອຍ ເປັນເອື້ອຍເປັນປ້າທີ່ຢູ່ເຮືອນໄກນີ້ ແຕ່ຄອກນັ້ນຈະຢູ່ຫັ້ນເນາະ ເນາະ ຄອກຈະຢູ່ນັ້ນ. ເຫັນ ໄດ້ຍິນລາວເວົ້າບັກແຮງເນາະ ລາວຮ້ອງໄຫ້ຢູ່. ເມື່ອກີ້ນີ້ບໍ່ສຶກເອົາໝີ່ໄປໃຫ້ເບື້ອງຕົ້ນເອົາ ແຕ່ວ່າຫຼັງຈາກນັ້ນລະກໍວ່າອ້າຍເອົາກັບຄືນໄປ ບໍ່ເອົາເນາະ ແຕ່ກໍບໍ່ຮູ້ວ່າຊິເວົ້າລາວນຳລາວແນວໃດ. ນີ້ຜູ້ເປັນປ້າລາວຢູ່ນີ້ເນາະ ແຕ່ວ່າເຮົາກໍມາປຶກສາຫາລືກັນເບິ່ງວ່າຊິເຮັດແນວໃດເນາະ ລົມທາງບ້ານ ໃຫ້ທາງບ້ານນີ້ສ້າງເຮືອນໃໝ່ໃຫ້ລາວ ແຕ່ວ່າເອົາໄມ້ຄົນລະລຳຢູ່ພາຍໃນບ້ານຫັ້ນນະ ໝົດບ້ານ ໃຫ້ໄດ້ມາຊ່ວຍລາວ ໄມ້ຄົນລະລຳ ແລ້ວເອົາຫຍ້າຄົນລະການເບາະເນາະ. ຍາຄົນອາການໃຫ້ລາວຢູ່ດີສະບາຍກວ່າຫັ້ນ. ບາງເທື່ອນີ້ລາວກໍອາດຈະສຸຂະພາບຈິດອາດຈະດີກວ່າ ຄືເຮັດຄອກນ້ອຍໆຈັ່ງຊີ້ ເຮົາເຫັນແລ້ວຫົດຫູ່ ເຫັນແລ້ວສົງສານເນາະ ແມ່ຈ້ອງເນາະ. ທີ່ໃຫ້ແປງໃໝ່ ພະຍາຍາມວ່າໃຫ້ມັນໄດ້ແປງໃໝ່ໃນໄວໆນີ້ ອີກປະມານອາທິດໜຶ່ງສອງອາທິດລະເຮົາໄດ້ເຮັດເນາະ ແມ່ຈ້ອງເນາະ. ລົມຄອບຄົວເດີ ຄັນວ່າເປັນໄປໄດ້ກະເລື່ອງອາຫານການກິນນະ ກະຂໍໃຫ້ຄອບຄົວນີ້ເປັນຜູ້ຊ່ວຍເນາະ ເອົາເປັດຂາໄກ່ໄປຊັ້ນແຫຼະ. ເຮົາຊິຝັງຂອບອັນນີ້ທໍລະມານລາວ. ຢູ່ພີ້ຫີນ ຫຶ? ຢູ່ພີ້ຢູ່ນັ້ນຫີນຄົນບ້ານ ມີແຕ່ຄົນທີ່ບ້ານ ມີແຕ່ເຮືອນເຮົານີ້ເປັນບ້ານ ມີແຕ່ບ້ານເຮົານີ້. ໂອ້ ມີບ່ອນອື່ນກໍມີ. ດີ ກະຢູ່ສັນແປນີ້ບໍ່ປາກ ແຕ່ວ່າມື້ຄືນມາແລ້ວ ອັນ 3 ໂມງເຊົ້າ ແລ້ວຈະຮ້ອງເພງ ຮ້ອງເພງ. ແລ້ວເນື່ອງມາຈາກຫຍັງນີ້ ຈ້ອງ? ລາວນີ້ນະ ເປັນຫຍັງ? ເວົ້າຢູ່ ສາເຫດເບື້ອງຕົ້ນນີ້ເປັນຫຍັງ? ເຂົາສົ່ງ ໂອ້ ສົ່ງເຂົ້າຊຸມື້. ໂອ້ ແລ້ວສາເຫດລາວເບື້ອງຕົ້ນລາວເປັນຫຍັງ? ເບື້ອງຕົ້ນເປັນ ຫຶ? ເປັນບ້າ ເປັນບ້າ ທຳອິດກໍເປັນບ້າ ທຳອິດເປັນບ້າ ສົ່ງຢູ່ເມືອງ ສົ່ງຢູ່ແຂວງ. ໂອ້ ໝໍມົນ ໄປກາວໝໍມົນຕະຫຼອດຢູ່ເກາະ. ເນາະ. ທີນີ້ລາວກໍກິນມາມ່າທີ່ບ່າວສຸກເອົາມາໃຫ້ແລ້ວເນາະ. ນີ້ຜູ້ລາວອັນນັ້ນຢູ່ຫັ້ນ. ພີ່ນ້ອງ ລາວກິນແລ້ວ ດຽວນີ້ລາວເອົາອັນ ຊິເອົາໃຫ້ນ້ອງລາວ ຊິເອົາ ລາວກໍມີນ້ຳໃຈແບ່ງປັນເນາະ ເອົາມາໃຫ້ນ້ອງ ໃຫ້ນ້ອງກິນ ຊິແບ່ງໃຫ້ນ້ອງ. ດຽວນີ້ຝົນຕົກເຊົາເນາະ ຝົນຕົກເຊົາແລ້ວ ອ້ອມບໍລິເວນທີ່ລາວຢູ່ນີ້ ບ່ອນຂ້າງລາວນີ້ກະປຽກໝົດເລີຍພີ່ນ້ອງ ປຽກໝົດເລີຍ. ຕາມບໍລິເວນນີ້ກະຈະເປັນມີທາກ ແຕ່ວ່າບໍ່ຮູ້ວ່າລາວຊິເຂົ້າໄປກັດລາວຫຼືບໍ່ນີ້. ບ່າວເສິກຍ່າງໄປມື້ກີ້ນີ້ເປັນທາກ ທາກກັດບ່າວເສິກກີ້ນີ້ ກະຄິດວ່າປຶກສານຳທາງແມ່ ຫຼືວ່າປ້ານີ້ ຊິພະຍາຍາມມາສ້າງມາປຸກເຮືອນໃຫ້ລາວ ໃຫ້ໄດ້ຢູ່ບ່ອນກວ້າງກວ່າເກົ່າເນາະ ພີ່ນ້ອງເນາະ. ຊິເຮັດບ່ອນກວ້າງກວ່າເກົ່າ ໃຫ້ມັນໄດ້ຢູ່ດີກວ່ານີ້ແດ່ ໃຫ້ໄດ້ມີພື້ນສູງຂຶ້ນ ຍົກພື້ນຂຶ້ນ ເພື່ອວ່າບໍ່ໃຫ້ມັນປຽກ ບໍ່ໃຫ້ມັນລຳບາກ. ລາວກິນໝີ່ ກິນເຂົ້າໜົມ ກໍດີໃຈວ່າລາວກິນ ເບື້ອງຕົ້ນລາວຊິບໍ່ເອົາ ແຕ່ວ່າຕອນນີ້ລາວເອົາແລ້ວ. ທໍລະມານຂະໜາດພີ່ນ້ອງ. ຮູ້ສຶກກໍຊິໄດ້ກັບເມືອກ່ອນ. ຕົ້ມກິນເດີ ຕົ້ມໃຫ້ລາວເດີ ບໍ່ເປັນຫຍັງ. ເຈົ້າກໍກິນໄດ້ກໍບໍ່ເປັນຫຍັງເດີ. ອັນນີ້ແມ່ນຍາດຕິພີ່ນ້ອງທີ່ເປັນຜູ້ເບິ່ງຜູ້ແຍງ. ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ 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 ໃຈຫຼາຍໆ. ໂດຍ ໂດຍ ໂດຍ. ດີໃຈລະທີ່ອັນມີຜູ້ເບິ່ງຜູ້ແຍງເນາະ. ຕອນນີ້ກໍສະບາຍໃຈໄປ ແຕ່ວ່າຊິຄົ້ນຄວ້ານຳທາງບ້ານຕື່ມ ໃຫ້ໄດ້ປຸກສ້າງເຮືອນໃຫ້ລາວເນາະ ໃຫ້ລາວໄດ້ຢູ່ດີກວ່ານີ້. ອາດຊິມາປຸກຢູ່ຈຸດນີ້ນີ້ເນາະ ບໍລິເວນບ່ອນທີ່ວ່າງນີ້ ວ່າຮູ້ສຶກຊິໄດ້ເຂົ້າໄປປຶກສາຫາລືນຳທາງບ້ານຕື່ມເນາະ. ກະຕົນສົງສານ ເວົ້າຜູ້ດຽວ ລົມຜູ້ດຽວ. ເຂົ້າໄປໃກ້ແລ້ວກໍຈະຮ້າຍເນາະ ຮ້າຍ. ຮູ້ສຶກກໍໄດ້ ຢູ່ຫ່າງໆ ຢູ່ໄກ. ອັນນີ້ເປັນຂໍ້ມູນເບື້ອງຕົ້ນທີ່ໄດ້ມາຖາມປ້າ ຫຼືວ່າຖາມເອື້ອຍ ຜູ້ທີ່ຂັງໄວ້ຄອກຫັ້ນ ແຕ່ວ່າຊິເປັນແນວໃດແລ້ວ ຊຸດໜ້າ ຫຼືວ່າຄລິບໜ້າ ບ່າວເສິກຊິມາຖາມລາຍລະອຽດ ແລ້ວກໍຊິມານຳພາພີ່ນ້ອງ ພາຊາວບ້ານນີ້ປຸກເຮືອນ. ມື້ນີ້ຝົນຕົກແລ້ວເນາະ ບ່າວເສິກກໍຊິໄດ້ກັບກ່ອນ ຝົນຕົກແຮງລະ ມືດອອກມາແລ້ວ. ເຂົາເປີດເພງສຽງດັງເລີຍ ເວົ້າອາດຈະ ຫຼາຍຄົນອາດຈະບໍ່ໄດ້ຍິນເນາະ. ຊັ້ນຄລິບນີ້ ຮອດນີ້ກະໝົດພຽງເທົ່ານີ້ກ່ອນ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ. ສຳລັບຄລິບນີ້ ສະບາຍດີ.